ພາມາເບິ່ງພີ່ນ້ອງ ສອງເຖົ້ານີ້ກຳລັງກ້ອຍດິນຢູ່. ກຳລັງຈະປັ້ນເຕົາ ກ້ອຍດິນຢູ່ພີ່ນ້ອງ. ນ້ຳໄວ້ນອນ. ສະບາຍດີເດີຈ້າ. ພາກັນຂຶ້ນມາຖຽງເທິງພີ່ນ້ອງ ຊິອັດທາງນາ ແລ້ວກໍເລີຍພາມາເບິ່ງແມ່ນ້ອງເມຍລາວຊິປັ້ນເຕົາ. ຮອດຍາມມັນລົງເຕົາອີກລອບພີ່ນ້ອງ. ແລ້ວເຂົ້າແລ້ວກໍລົງເຕົາໃຊ້ຖ່ານ ເຮັດເອງພີ່ນ້ອງ ເພາະບໍ່ໄດ້ຊື້. ຄັນຊື້ກໍເລັກນ້ອຍຫັ້ນແຫຼະ ຍາມມີວຽກເທົ່ານັ້ນແຫຼະ. ຊື້ກໍບໍ່ຫຼາຍພີ່ນ້ອງ ເຮົາກໍເຮັດ ເຮົາໄດ້ຊື້ແຕ່ຍາມນາ ຍາມບໍ່ວ່າງຫັ້ນລະ. ຄືກັນກັບເຮົາເຮັດນານີ້ແຫຼະພີ່ນ້ອງ ຍາມນາກໍບໍ່ໄດ້ລົງເຕົາ ບໍ່ໄດ້ເຮັດວຽກຈັ່ງຊີ້ນະ ບໍ່ໄດ້ຫາເງິນທາງອື່ນ ເຮົາກໍໄດ້ຊື້. ເຮົາເລັ່ງເຮັດແຕ່ນາເດ້ ພໍແລ້ວນາກໍເຮັດວຽກລົງເຕົາໄວ້ ເພາະມັນບໍ່ໄດ້ເຫິງເນາະ 6-7 ເດືອນນີ້ກໍຮອດຍາມລົງນາອີກແລ້ວເດ້ນີ້ ແປັບດຽວໜຶ່ງ. ເຕົາບໍ່ໃຫຍ່ປານໃດພີ່ນ້ອງ ເຮັດສ່ຳເກົ່າບໍ? ກວ້າງເກົ່າໜ້ອຍໜຶ່ງ. ກວ້າງເລີຍ ແຕ່ກ່ອນແຮງນ້ອຍກວ່ານີ້. ໄດ້ຈັກສອບເກາະ ລອບກ່ອນນະ? ຮອດຢູ່ບໍ່ 10 ປາຍ? ເຕົາແຕ່ກ່ອນຈັກສອບວະ? ຫ້າສອບແລ້ວ ຫ້າຫົກສອບແລ້ວ ຄັນໃໝ່ຄັກ. ຫ້າຫົກສອບ. ໄມ້ກໍເຫຼືອຕັດຕັ້ງແຕ່ພຸ້ນແລ້ວພີ່ນ້ອງ ໄປແກ່. ແຕ່ພຸ້ນແມ່ມັນລົງບໍ່ ເຕົາລູກໃສ່ມັນກໍແລ້ວແລ້ວແຫຼະ ເຕົາລູກເລີຍບໍ່ໄດ້ປັ້ນລຳແລ້ວ ມັນດອກຄົນລະໄມ້. ບໍ່ຕ້ອງອັດເທິງຂະໜາດນີ້. ດອກເທົ່າດຽວກັບນີ້ກໍໄມ້ດອກ. ເອີ ໄມ້ມັນດອກລະ. ປັ້ນເຂົ້າບໍ່? ອັດເຄື່ອງ. ເອີ ເຂົາອັດເຄື່ອງ. ຄູ່ແຝດກໍໄປອັດເຄື່ອງພຸ້ນພີ່ນ້ອງ ບ້ານນາພອງພຸ້ນ ນາພອງຕິວ ບ້ານໃກ້ໆ ໄປຖິ້ມລົດອັດເຄື່ອງໄວ້. ໃຜກໍບໍ່ຄ່ອຍໄດ້ເຫັນກັນດອກພີ່ນ້ອງ ໃຜກໍຫາເງິນໃຜຫາເງິນມັນລະ ວຽກໃຜວຽກມັນລະ. ດຽວຊິໄປຫາອັດທາງກ່ອນພີ່ນ້ອງ ບັດນີ້. ສຽງເທິງກໍບໍ່ໄດ້ຂຶ້ນມາຈັກເທື່ອ ແຕ່ເອົາເຂົ້າ ນ້ຳໜອງສະກໍຝົນຕົກຕີແຮງຈົນເຕັມໜອງຄືເກົ່າເນາະ ສ່ຳວ່າບໍ່ບົກຊ້ຳພີ່ນ້ອງ. ຝົນດີແຮງປີນີ້. ເບິ່ງພີ່ນ້ອງ ກອງເຟືອງ ປີນີ້ເຟືອງຫຼາຍແຮງເນາະ ບໍ່ອຶດເຟືອງເລີຍ ເພາະວ່າເຮົາຕັດເຂົ້າເອົາ ຕັດຕ່ຳແລ້ວມັນບໍ່ອຶດເຟືອງພີ່ນ້ອງ ປັ້ນສ່ຳຊິເອົາເຟືອງເລີຍເນາະ. ນີ້ແຫຼະຂໍ້ດີຂອງການຕັດເຂົ້າ ກໍຄືໄດ້ເຟືອງຫຼາຍ ໃຜລ້ຽງງົວລ້ຽງຄວາຍກໍຖືກໃຈແລ້ວພີ່ນ້ອງເນາະ ບໍ່ອຶດເຟືອງໃຫ້ງົວກິນ. ອັນນີ້ກໍແມ່ນ້ອງເມຍມາປູກຖົ່ວດິນ ສົງໄສບໍ່ອອກຊ້ຳນີ້ ເຕັມສວນ. ງົວລາວກໍປ່ອຍເດ້. ຊຸມື້ນີ້ກໍເລີ່ມສະບາຍຂຶ້ນພີ່ນ້ອງ ລ້ຽງງົວກໍແບບ ຜູ້ໃດນາຫຼາຍກໍສະບາຍພີ່ນ້ອງ ເພາະວ່າບໍ່ຍາກຄືເກົ່າເນາະ ເພາະວ່າເຮົາມີລວດ ມີລວດແລ້ວກໍສຽບໄຟ ງົວມັນກໍຢ້ານ ເຫັນບໍ່? ເຮົາສຽບກະດ້າມເທື່ອເດ້ພີ່ນ້ອງ ມັນຊັອດດ້າມເທື່ອສອງເທື່ອ ງົວມັນກະຫຼາບ ມັນກໍບໍ່ກ້າໃກ້ລວດ ແລ້ວກໍແລ້ວເນາະ ແລ້ວກໍບໍ່ຍາກສຽບແລ້ວ ສຽບພໍຄືຊື່ໆ. ງົວມັນເຄີຍຖືກຊັອດແລ້ວມັນກໍບໍ່ອອກແຕ່ບ່ອນເດ້ ມັນກໍກິນລາມໄປແຖວນີ້ ແລ້ວນ້ຳມັນກໍບໍ່ອຶດກິນພີ່ນ້ອງ ແຖວໄຮ່ນາແຖວໜອງນະ ມັນກໍມີນ້ຳເນາະ ເພາະວ່າຝົນຕົກຕະຫຼອດ ນ້ຳຍັງໆຢູ່ແຖວໄຮ່ນາກໍໄດ້. ງົວຫຼາຍເຈົ້າພີ່ນ້ອງ ບໍ່ແມ່ນງົວນ້ອງແມ່ນ້ອງເມຍເບິດດອກ ງົວແມ່ນທະລຸນນຳແດ່ສົງໄສ ຫຼືວ່າງົວພໍ່ເຖົ້າເລີນບໍ? ມອຍກໍບໍ່ຈື່ພີ່ນ້ອງ ໜ້າຊິນຳກັນຫັ້ນລະ ເພາະວ່າເຫັນອັນອ້ອມຜູ້ໃດອ້ອມຮອດດິນພຸ້ນ ທາງດິນພໍ່ເຖົ້າເລີນອ້ອມຂຶ້ນພຸ້ນ ລວດ ໃສ່ລວດອ້ອມໄປເບິດເລີຍແຕ່ນີ້. ໄປພີ່ນ້ອງ ໄປຫາທາງເຮົາບັດນີ້ ບອຍຖືຈົກຖືສ່ວນມາ ນີ້ ຈົກກັບສວນມາພ້ອມ ພໍໄດ້ເມື່ອຍອັດຖ້າພີ່ນ້ອງ ຊວນກັນລົງມາຫາອັດ ປາດຄະນ້າຍາມແລ້ງພີ່ນ້ອງ ໄດ້ເດ້ ບໍ່ເສັດບໍ່ສຸດຈັກເທື່ອ ແລ້ວແລ້ວກໍໄດ້ມາປາດຄະນ້າ ຜົນດີໂພດ ຂຸດອອກແລ້ວກໍຂຸດເຂົ້າບໍ່? ຂ້າງຕົວໃດບໍ່ຂາດໄຄແນ່ ຕົວໃດຂາດກໍບອງລູກ ແລ້ວນາແລ້ວພີ່ນ້ອງ ນີ້ແຫຼະ ໄດ້ມາອັດທາງໄວ້ອີກ ຄ້າງໄວ້ພໍເດືອນ 6 ພໍບໍ່ໄດ້ລົງມາ. ພໍຝົນຕົກແລ້ວມັນກະເປັນຫຍ້າຂຶ້ນເນາະ ມັນຫຍ້າຂາດ. ມັນເດືອນ 6 ມັນຈະປາດຫຼາຍ ເດືອນ 6 ຫາລັດປາກົດເສີຍ ກາບລົງມາ. ມັນຈະບໍ່ຍາກເນາະ ນີ້ ເຫັນບໍ່ພີ່ນ້ອງ ທາງ ຕົວໃດເຮົາອັນນັ້ນ ເຮົາບໍ່ອັດ ຝົນມັນຕົກ ນ້ຳແຕກແກງ ມັນກໍຂາດໄປນຳ ໂຫວ່ໄປນຳ ເຫັນບໍ່? ໂອ້ຍ ລຸ່ມສຸດຂາດ ຕົວນີ້ບໍ່ຂາດ ຕົວນີ້ ສົງໄສທາງລຸ່ມພຸ້ນແຫຼະ ແຖວນັ້ນ ຄືຊິໂຈໂຫວ່ຢູ່ແຖວນັ້ນເນາະ ກັບທາງນັ້ນກໍຮູບັກໃຫຍ່ເດ້ ແຖວອັນໂຕ ຍ່າງສ່ອງເບິ່ງມືຍ່າງຂຽດ. ເຮັດດີເລີຍບໍ່? ບ້ານຄາລີໄວ້ເລີຍບໍ່ປີນີ້? ເດືອນ 6 ພຸ້ນບໍ່? ເດືອນ 6 ທັງຢາກແຖມຄັນນາ ທັງຢາກເອົາເບິ່ງ ເນາະ ຖ້າເດືອນ 6 ປ້ານຄຳ ປ້ານຄາລີຍາມນັ້ນພັດ ເຮົາພັດຍາກປ້ານຄັນນາອີກເນາະ ບໍ່ຮູ້ວ່າຄັນນາມັນກໍຊິຂາດຫຼືບໍ່ຂາດ ບໍ່ຈັກ. ເຮັດນາໃຫ້ໃຫຍ່ມັນແລ້ວຊິບໍ່ ມີເງິນ ມີເງິນເຮັດນາໃຫ້ໃຫຍ່ມັນແລ້ວເລີຍ. ບໍ່ເອົານະ ຄືຂອງເຈ້ຄຳ ມັນຊິບໍ່ຫງາຍໝາລົງກວ່າເກົ່າ ເພາະວ່າຂະໜາດຊ່ຳນີ້ລົດຍັງຢາກປີ້ນ ຄັນແບບນັ້ນຊິບໍ່ກິ້ງລົງລຸ່ມບໍ່? ລາວຊິປັບອີກແລ້ວເດ້. ຮະ? ລາວຊິໃຫ້ລົດມາປັບອີກ. ປັບແນວໃດ? ປັບເລິກລົງອີກ. ມັນສູງກາງ ມັນເປັ່ງນ້ຳ. ປັບໄປປັບມາບໍ່ເປັນໜອງ. ມີເງິນເຮັດນາໃຫ້ໃຫຍ່ກໍໄດ້ເຂົ້າ. ເຮົາວ່າຄັນບໍ່ເຮັດນາໃຫ້ໃຫຍ່ກໍປັບໃຫ້ມັນດິນພຽງນີ້ກໍໂອເຄແລ້ວ ໃຫ້ນ້ຳມັນບໍ່ ບ່ອນແຫ້ງບ່ອນມີເນາະ ກໍບໍ່ມີຫຍ້າ. ໄຖ ໄຖນາແລ້ວ ນ້ຳຕ່ຳ. ອັນນີ້ນາເຮົາມັນບໍ່ພຽງເດ້ພີ່ນ້ອງ ເຮົາເຮັດຫຼາຍປີໄປ ຫຼາຍປີໄປແລ້ວມັນບ່ອນຫຼຸບບ່ອນນອນຫັ້ນເດ້. ໂອ້ຍ ໝ່ອງໃດຂາດດູກໍຫຼຸບເລີຍ. ມັນກໍເລີຍແບບຫຍ້າຂຶ້ນ ຂາດດູ ຄົນດູມັນກໍຫຼຸບ. ນ້ຳບໍ່ສະເໝີກັນ ແລ້ວກໍນາບໍ່ງາມ. ໄຄດອກ ຍາມນີ້ມັນດິນບໍ່ແຂງ. ໄປເຫັນ ໄປວານນີ້ເຫັນລຸງແຊມແຖມຄະນາຢູ່ ເຈົ້າ ແຖມຄະນາຍາມແລ້ງ ເຮັດເຫຼັນເອົາ. ແຖມຄະນາ. ເຮັດເຫຼັນນີ້ນີ້. ນາເຮົາຫຼາຍພີ່ນ້ອງ ບໍ່ແມ່ນໜ້ອຍເດ້ ແຖມແຕ່ພີ້ໄປພຸ້ນຮອດເທິງ ໂງ່ຂຶ້ນມາພີ້ ເຫັນບໍ່ ບ່ອນເຮົາອັນ ບໍ່ແມ່ນໜ້ອຍ ນາ 8 ເຮັກຕາປາຍບໍ່? 8 ເຮັກຕາປາຍ ປາດໂທ້ ເກືອບ 10. ມາແບ່ງກັນເຮັດ ຈັກເຫຼືອຈັກເຮັກຕາ. ແບ່ງ ໄປພີ່ນ້ອງ ລວມເບິດນີ້ ໄປເລາະທົ່ງບາດນີ້. ໂອ້ ເບິ່ງແດ່ ມັນຄືກົງໂປ່ງຄັກແທ້ພີ່ນ້ອງເອີຍ. ໂອ້ ເກີນແລ້ວເດ້ນີ້ນະ ສອງຄັນພຸ້ນນີ້ ພຸ້ນ. ປ້າ ໂຕນີ້ ລຸ ລຸວ່າແມ່ນຫຼີໄປ. ໂອ້ ຕາຍຫ່າແລ້ວພີ່ນ້ອງເອີຍ. ນີ້ແຫຼະນາຮ່ອງນ້ຳເນາະ ຂໍ້ເສຍຂອງມັນ. ຖ້າແມ່ນມີເງິນກໍຊິຊື້ທໍ່ PVC ມາໃສ່ຄື FC ເວົ້ານະພີ່ນ້ອງເອີຍ. ຖ້າແມ່ນຊື້ມາໃສ່ນີ້ ເທົ່າວ່າຊິເບິດເທົ່າໃດ ໃສ່ເບິດຊຸໄຮ່. ເບິດນຳຂໍ້ງໍນັ້ນຫຼາຍ ເນາະ. ຂໍ້ງໍກໍຊິຄັນລະອັນ ລະອັນ ລະອັນ. ຂໍ້ງໍອີກ ຄັນລະອັນ ຂໍ້ງໍ. ໄຫວ ໄມ່ໄຫວ. ບາດນີ້ໄຮ່ໜຶ່ງນີ້ເຮົາບໍ່ໄດ້ໃສ່ແບບດ້າມອັນເດ້ ບາງເທື່ອທີ່ມັນແບບບໍ່ພຽງ ເຮົາກໍເປັ່ງໃສ່ຂ້າງນີ້ຈັ່ງຊີ້ນະ. ໂອ້ ຊິເບິດຫຼາຍພັນເຕີບຢູ່ເດ້. ຄັນບໍ່ຊື້ປີລະໜ້ອຍເນາະ ດຽວຈັ່ງວ່າກັນພີ່ນ້ອງ. ປີລະໜ້ອຍລະໜ້ອຍກໍໄດ້. ໃສ່ປີລະໜ້ອຍເນາະ. ໂອ້ຍ ລິບປຸ້ຍ ເບິ່ງແດ່ ບໍ່ແມ່ນງ່າຍພີ່ນ້ອງ ເຮັດນານະ. ກີ້ພໍ່ນ້ອງເມຍເຮັດຜູ້ດຽວແຮ່ງບໍ່ໃຫ້ເວົ້າພີ່ນ້ອງ. ລາວເຮັດເບິດທົ່ງແຖວນີ້ເບິດ. ຢູ່ໃໝ່ໆນະ ຄືນານີ້ແຕ່ລະປີ ປ່ອງໃຫຍ່ ເຂົາວ່າເລິກໆ. ໂອ້ ເຄີຍໃໝ່ເພິ່ນຍັງດູເດ້. ເອີ ເຄີຍໃໝ່ແດ່. ເອົານ້ຳປາດຢ່າງດຽວ. ບໍ່ໄດ້ພໍ່ເຖົ້າ ເຄີຍໃໝ່ກໍເຫັນວ່າມາພໍ້ໜ້າຫຼາຍ ບັດນີ້ກໍພໍຢາກເປັນເຄີຍເກົ່າ ໜີປະເມຍພຸ້ນແຫຼະ. ແຕ່ກີ້ພໍ່ນ້ອງເມຍລາວເຮັດນານະ ບໍ່ແມ່ນແຕ່ເຮັດແຕ່ທົ່ງເຮົາເດ້ພີ່ນ້ອງ ລາວເຮັດເບິດເລີຍພຸ້ນ ຕັ້ງແຕ່ທົ່ງຂອງແມ່ເຖົ້າລຸນ ເຂົາພໍ່ເຖົ້າເລີນນະ ລາວເຮັດເບິດແຕ່ກີ້ນະ ເພາະວ່າແຕ່ກີ້ເຂົາເຈົ້າລົງເທບເບິດເດ້ເນາະພໍ່ເຖົ້າ. ໄປຫາເງິນເບິດ. ໃຜກໍໄປຫາເງິນເບິດ ມີແຕ່ພໍ່ນ້ອງເມຍຢູ່. ບັດນີ້ພໍ່ນ້ອງເມຍເຮັດເບິດ ໄດ້ເຂົ້າຈັກສອບພໍ່ເຖົ້າຕອນນັ້ນ ເຮັດເບິດ? ເຕັມເບິດສອງເລົ້າ ແລ້ວກໍໃນເຮືອນອ້າຍລອຍກໍເຕັມ. ເອີ ລ້ຽງອອກເຕັມເບິດເຮືອນອ້າຍລອຍ. ເອີ ຈັກຊິແມ່ນຈັກຮ້ອຍສອບ. ໂອ້ຍ ຫຼາຍແລ້ວນະ ຫ້ວຍ ຫຼາຍຮ້ອຍ. ບັດນີ້ຂຶ້ນເລົ້າກັບຜູ້ດຽວ. ປໍ ມັນປັ່ນກໍປັ່ນເທື່ອດຽວອີກ ປັ່ນເຂົ້າເບິດອັນໃດ. ປາດໂທ້ ສອບສີ່ຖັງຫ້າຖັງ ສອບໄລ່ທິບ ສອບລາຍ ໆ. ສອບໄລ່ທິບອີກ. ຈັກແມ່ນຈັກໂລສອບໜຶ່ງ. ພໍ່ເຖົ້າເລີນລາວກໍໄດ້ເກືອບ 200 ເນາະ ບາດນີ້ແມ່ເຖົ້າລຸນລາວກໍໄດ້ 100 ປາຍ ກະເປັນ 300 ຊະຊຸມນີ້ ບວກຂອງເຮົາອີກ 300 ເປັນ 600 ເອົາ ປາ 600-700. ເຂົານັ້ນລະດັບພຸ້ນແລ້ວ ເພິ່ນໃສ່ເຕ້ຍໃໝ່ໆ ໃສ່ເຂົ້າເຕ້ຍໃໝ່ໆ ເພິ່ນໄດ້ເຂົ້າ ລະດັບ 600-700 ສອບພີ່ນ້ອງ. ໄດ້ເຂົ້າໂລລະ 5 ບາດ. ສະເພາະຈັ່ງວ່າບໍ່ຄ່ອຍໄດ້ເງິນເນາະ ເພາະວ່າມັນເຂົ້າໂລ 5 ບາດ. ໂລລະ 5 ບາດນະ ຂາຍກໍຂາຍ ແຕ່ວ່າຂາຍພໍໄດ້ໃຊ້ ສອງສາມສອບ ແຕ່ລະສອງສາມສອບ ບໍ່ໄດ້ຂາຍເບິດຢູ່. ຖ້າແມ່ນຄັນນີ້ນະ ແມ່ນ ຄັນແມ່ນ ໃຫຍ່ຢາກໄປບຸນໄປສິນລາວກໍບໍ່ມີເງິນຂາຍແຕ່ລະສອບສອງສອບ. ຖ້າແມ່ນວ່າຂາຍຍົກເບິດ ຈົ່ງໄວ້ກິນນຳລະ 100 ສອບ ຊິມີແນວໃດ. ແມ່ນຢູ່ ຄືວ່າແລ້ວແຕ່ກີ້ເນາະ ເດືອນເຄິ່ງ ເກືອບ 2 ເດືອນ. ປາ ເດືອນ 5 ນີ້ອອກມານອນນາກ່ອນໝູ່ ແລ້ວກໍແມ່ນ້ອງເມຍອອກມາໄປຕາມເຮືອນໝູ່ຫຼັງທ່ຽງ ເຮັດວຽກນັ້ນເຮັດນັ້ນເຮັດນີ້. ນີ້ວ່າສະໄໝກ່ອນພໍ່ນ້ອງເມຍເປັນເຂີຍໃໝ່ເດີພີ່ນ້ອງ ທຸກເນາະ ເຮັດນາຫຼາຍ. ເດືອນ 3 ເດືອນ 2 ເດືອນ 3 ຈະພາກັນເຂົ້າ ເຂົ້າບໍ່ຢາກຂຶ້ນບັ້ງບໍ່ພໍ່ເຖົ້າ ອັນໂລການຳ ດຳໄປນຳນີ້ ມັນປາໄປເດືອນປາຍ. ແມ່ໃຫຍ່ເພິ່ນ ເອີ ໂລກາໄວ ເອົາໂລກາໃຫ້ແລ້ວດຳເບິດມື້. ສອງຜົວເມຍ ມັນໃຊ້ເວລາໄປເດືອນປາຍຈັ່ງຊີ້ ມັນບໍ່ຢາກຂຶ້ນບັ້ງບໍ່ ຫຼືວ່າເຮົາຫຼົກຕອນມັນຍັງອ່ອນບໍ່? ເຮົາຕົກເປັນຊຳເອົາ. ເອີ ຕົກເປັນຊຳເອົາ ບໍ່ຕົກບາດດຽວ. ນີ້ເຮົາຕົກຕົວນີ້ ອາທິດໜ້າມາເຮົາຕົກຕົວນັ້ນ ໃຫ້ມັນໄລ່ກັນ ບໍ່ໄດ້ຕົກເທື່ອດຽວເດ້. ນີ້ແຫຼະວິທີເຮັດນາແຕ່ກີ້ພີ່ນ້ອງ. ໂອ້ຍ ແມ່ໃຫຍ່ລາວໂລກາໄວ ລາວຫຼົກຄາວດຽວ ຄາວດຽວເປັນ 100 200. ດຳເບິດມື້ ສາມຄົນກັບປ້າບຸນ. ສາມຄົນແຕ່ກີ້. ໂອ້ຍ ບໍ່ໄຫວ ຂຶ້ນມາແລ້ວລະເມື່ອຍ ຕື່ນແຕ່ທ່ຽງຄືນ ຂຶ້ນໄດ້ຕີ ຂຶ້ນບ່າຍ 2 ບ່າຍ 3 ຈັ່ງກິນເຂົ້າທ່ຽງ. ໂອ້ຍ ເຮັດທຸກເຮັດຍາກເລີຍແຕ່ກີ້. ຄັນແມ່ນມາໄດ້ເຂົ້າຊຸມື້ນີ້ 600-700 ໂອ້ຍ ບໍ່ທຳມະດາແລ້ວ. ຂາຍ ຊື້ລົດໃຫຍ່ຂີ່ເຊີຍແຫຼະ 2 ປີໄດ້ລົດໃຫຍ່ແລ້ວ 600-700. ເນາະ ບໍ່ທຳມະດາອີ່ຫຼີ ຊຸມເຈົ້າເຮັດນານີ້ ບໍ່ເຄີຍເຫັນໃຜເຮັດນາຫຼາຍປານນີ້ເດ້ພີ່ນ້ອງ. ຕັ້ງແຕ່ເຄີຍເຫັນມາກໍເຫັນພໍ່ນ້ອງເມຍ ແມ່ນ້ອງເມຍແຫຼະ ເຮັດນາຫຼາຍປານນີ້ໄດ້ 600-700 ສອບ. ພໍ່ເຖົ້າກັບແມ່ເຖົ້າເພິ່ນບໍ່ໃຫ້ເຮັດເບິດ ພໍ່ເຖົ້າເພິ່ນບວດເຮັດ ເພິ່ນບໍ່ໃຫ້ເຮັດເບິດ ຊູເຮັດບໍ່ແລ້ວດອກເພິ່ນວ່າ ລອງເຮັດເບິ່ງ ເຮັດແລ້ວ. ທຳມະດາອີ່ຫຼີ ເວົ້າແລ້ວຍ່າງກໍຈົນຊິລົ້ມແລ້ວແຕ່ລະຄົນ. ຕີ 3 ລະລຸກຄູ່ມື້ ເອີ ບໍ່ມີໂມງເດ້ແຕ່ກີ້. ເອີ ຟັງສຽງລົດໄຖກັນ ເມື່ອຍຍາມໃດໄປຍາມນັ້ນໂລດນະ. ເອີ ເມື່ອຍຍາມໃດລະກະລຸກມາໂລດເນາະ. ໄວເດີ ພໍ່ຄູ່ແຝດສອງຜົວເມຍ ເຮັດນາແຂ່ງກັນແຕ່ກີ້ນະ ໃຜກະຢາກແລ້ວກ່ອນກັນ. ດຽວນີ້ເພິ່ນກະຢາກເສັດຕິເນາະ ເຖົ້າລະ. ເອີ ດຽວນີ້ໃຜກະເມື່ອຍແລ້ວ ເຖົ້າລະ ຂີ້ຄ້ານແລ້ວ. ຖ້າເບິ່ງວ່າລອບທ່ຽງເຮົາຊິໄປຮອດໃສພີ່ນ້ອງເນາະ. ດຽວຊິເລັ່ງອັນຂຸດກ່ອນ ຫາກະໄດ້ບໍ່ກີ່ໄຮ່ພີ່ນ້ອງ. ປ້າດ ໃຊ້ເວລາເຫິງເຕີບເດ້ ຄິດວ່າຊິແລ້ວງ່າຍ ບໍ່ແມ່ນເດ້ພີ່ນ້ອງ. ຜູ້ ປ້ານໂຕນັ້ນ ມາໂຕທີສອງ ຂອງຂາດປຶ້ງໆນີ້ ຄັນບໍ່ຂາດກໍບໍ່ຍາກດອກ. ເຮີ້ຍ ເລກ ໂອ້ ຊິເວົ້າຫຍັງຫຼາຍ ຂາຍໝູກໍຍັງບໍ່ຊື້ເລກໝູຫຍັງວະ. ຈົດແລ້ວເສຍດາຍເງິນ ສາວລອຍວ່າພີ່ນ້ອງ ຈົດເລກໝູແລ້ວໃດ໋. ໂອ້ ບໍ່ຊື້ດອກ ເສຍດາຍເງິນ. ຖືກແລ້ວ 50 ບາດ. ບໍ່ຖືກຊ້ຳ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະ. ໄປແລ້ວພີ່ນ້ອງ ສະບາຍດີ. ສະບາຍດີ. ເລັ່ງອັນອັດທາງຄືເກົ່າພີ່ນ້ອງເນາະ ອັດໄປນຳ ພັກໄປນຳ. ນາເຮົາກໍຍັງຫຼາຍຢູ່ ຕາມນີ້ໄປເລີຍ. ໂຄ້ງລົງມາ ຈືດ ມາຮອດພຸ້ນ ແລ້ວກໍໂງະມາກົກກະເດົາ ຕິດຕໍ່ກັບນາຄູ່ແຝດ ເຫັນບໍ່ພີ່ນ້ອງ? ແລ້ວກໍແລ້ວເນາະ. ຄັນມັນບໍ່ຂາດແບບນີ້ກໍບໍ່ຍາກດອກ.